ໂຕ ສະບາຍດີ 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 ສະບາຍດີລະ. ອໍ ພາກັນມາແຕ່ໃສນີ້? ວ່າຊິມາຫາກິນຢູ່ບ່ອນ ຢູ່ບ່ອນພຸ້ນ. ອໍ ຂໍອະນຸຍາດເດີ ຊິໄປຫາຂອງກິນ. ໂດຍ. ເອົ້າ ບໍ່ມີຂອງກິນບໍ່? ຄືໄປຫາຂອງກິນ? ໄປຊື້ຂອງກິນ. ຊື້ຂອງກິນ. ເອີ ໄປຊື້ຫຍັງ? ໄປຊື້ຫຍັງ? ໄປຊື້ປີ້ງໄກ່ປີ້ງກາ. ໂອ້ ປີ້ງ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີເນາະ, ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເນາະ, ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອເນາະ ພີ່ນ້ອງເນາະ. ເອົາ ພີ່ນ້ອງ ມື້ນີ້ເນາະ ເຮົາກຳລັງເດີນທາງວ່າຊິໄປຫຼັກ 35 ພີ່ນ້ອງເອີຍເນາະ, ມາ ກໍມາພໍ້ທາງບ່າວສິງກັບເມຍເນາະ ພີ່ນ້ອງເນາະ. ບໍ່ຮູ້ວ່າພາກັນມາແຕ່ທາງໃດ ພີ່ນ້ອງເອີຍເນາະ. ອໍ ພີ່ນ້ອງເອີຍເນາະ ອຸ້ມລູກຜູກເຕົ້າ ພີ່ນ້ອງເອີຍເນາະ. ອ້າວ ພີ່ນ້ອງເອີຍເນາະ ປາໂຕ ສະບາຍດີ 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 ສະບາຍດີລະ. ອໍ ພາກັນມາແຕ່ໃສນີ້? ວ່າຊິມາຫາກິນຢູ່ບ່ອນ ຢູ່ບ່ອນພຸ້ນ. ອໍ ຂໍອະນຸຍາດເດີ ຊິໄປຫາຂອງກິນ. ໂດຍ. ເອົ້າ ບໍ່ມີຂອງກິນບໍ່? ຄືໄປຫາຂອງກິນ? ໄປຊື້ຂອງກິນ. ຊື້ຂອງກິນ. ເອີ ໄປຊື້ຫຍັງ? ໄປຊື້ຫຍັງ? ໄປຊື້ປີ້ງໄກ່ປີ້ງກາ. ໂອ້ ປີ້ງໄກ່ປີ້ງກາ ມັນມີບໍ່ທາງນັ້ນ ປີ້ງໄກ່? ບໍ່ມີຕິປີ້ງໄກ່? ເອີ ຂ້ອຍກາຍມາຄືບໍ່ເຫັນມີ. ຈັກແຫຼະ ເຈົ້າ ແຕ່ເກົ່າເຂົາເຈົ້າເຮັດຂາຍແຕ່ເກົ່າ. ຍ່າງ ເຈົ້າ ຊຸມເຈົ້າຍ່າງໄປຫຼັກ 35 ຫາບໍ່ອຶດດອກປີ້ງໄກ່. ຍາກ ແດດ ຍາກຄົນນ້ອຍບໍ່? ເອີ ໄປໆ ມານັ່ງພີ້ ມານັ່ງພີ້ເນາະ. ໄປເຮືອນເຈົ້າບໍ່? ໄປເຮືອນເນາະ. ແຕ່ເດ້ ໄປໆ ໄປເຮືອນ ໄປເຮືອນ ໄປເຮືອນກໍແລ້ວກັນ ພີ່ນ້ອງເອີຍເນາະ. ໄປພໍ້ເຮືອນລາວພຸ້ນແຫຼະ ພີ່ນ້ອງເອີຍເນາະ. ຜົວຈູງ ພີ່ນ້ອງເອີຍເນາະ. ຂຶ້ນລົດ ຂຶ້ນລົດ. ພີ່ນ້ອງເອີຍເນາະ. ເອົາ ຂຶ້ນ ຂຶ້ນ ພຸ້ນ ເມືອເຮືອນລາວພຸ້ນ ພີ່ນ້ອງເອີຍເນາະ. ໃຫ້ເມຍນັ່ງຂ້າງໃນ. ເອີ ເອົາລູກເຈົ້າອອກກ່ອນ. ເອົາຄົນນ້ອຍອອກກ່ອນ. ເອີ ຄົນນ້ອຍ ເອົາ ລາວຢ້ານ ຄົນນ້ອຍ ຄົນນ້ອຍຢ້ານ. ເອົາ ລົງມາຮັບເອົາເດັກນ້ອຍກ່ອນເດີ. ແມ່ນໆ ເອີ ໂອ້ ລາວຢ້ານ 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 ລາວບໍ່ຢາກໄປນຳ. ຂຶ້ນລົດ ຕົວນີ້ບໍ່ເຂົ້າໃຫ້. ອຸ້ມເຈົ້າໄໝ? ບໍ່ໃຫ້ອຸ້ມ ບໍ່ໃຫ້ອຸ້ມ. ລົງມາໂຈມເຈົ້າ. ໃຫ້ບ່າວສິງ ໃຫ້ພໍ່ລາວລະອຸ້ມເອົາ. ເອີຍ ໄປນຳແມ່ ມາລົງມາ ໄປແມ່ ໄປ ໄປແມ່. ເຄີຍເຫັນໜ້າ ເພິ່ນບໍ່ເຄີຍເຫັນໜ້າເດ້. ໄປ ຂຶ້ນໄປໂລດ ບ່າວສິງກໍຂຶ້ນໄປໃນພຸ້ນແຫຼະ ນັ່ງນຳກັນພຸ້ນ. ຂຶ້ນນັ່ງໃນ ເອີ ຂຶ້ນໄປນຳພອຍໄຊພຸ້ນ. ເອີ ນັ່ງຫັ້ນແຫຼະ ນີ້ແມ່ໄປນັ່ງນຳລູກ. ເອົາໄປເນາະ ພີ່ນ້ອງເອີຍເນາະ ໄປເຮືອນບ່າວສິງກ່ອນ ພີ່ນ້ອງເອີຍເນາະ. ໄປ ໄປພໍ້ກັນຢູ່ພຸ້ນ ພີ່ນ້ອງເອີຍ. ຂຶ້ນເຮືອນນະ ຂຶ້ນເຮືອນໄປ. ເຂົ້າ ຕອນນີ້ກໍມາຮອດເຮືອນແລ້ວ ພີ່ນ້ອງເອີຍເນາະ. ເຂົ້າມາກໍໄກເຕີບໄດ໋ ພີ່ນ້ອງ ຈາກອັນບ່ອນທີ່ເຮົາເຈີບ່າວສິງເນາະ ຢູ່ພຸ້ນ ບ່ອນທາງດຳພຸ້ນແຫຼະ ພີ່ນ້ອງເອີຍເນາະ. ເອົາລົດເຂົ້າມາທາງນີ້ເລີຍ ພີ່ນ້ອງເອີຍເນາະ. ສະບາຍດີປ້າລຸງນຳແມ່ລູກ ສະບາຍດີປ້າລຸງໄວ້ ສະບາຍດີຈ້າ ສະບາຍ ສະບາຍດີຈ້າ ສະບາຍດີຈ້າ. ບໍ່ມີນ້ຳດອກແມ່ພາໄຊເອີຍ. ເອົາ ໂດຍ ໂອ້ຍເນາະ ອ້າວ ບ່າວສິງ ໂອ້ຍ ໂດຍ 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 ມາມ່າ ພີ່ນ້ອງເອີຍເນາະ ກັບເຂົ້າ. ເຂົ້າເດີ. ໂດຍ. ລວກໃຫ້ລູກກິນໂລດ ມີປາກະປ໋ອງນຳ. ໂດຍໆ ຂອບໃຈຫຼາຍ. ໂດຍ ບໍ່ໄດ້ພໍ້ກັນແຕ່ດົນແລ້ວພີ່ນ້ອງເອີຍເນາະ ກັບບ່າວສິງ. ໂອ້ຍ ແມວໄດ້ຢູ່ຫັ້ນນະ ຢ່າເຂົ້າໄປເດີລູກ ແມວເດີ ແມວເດີ. ແມວ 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 ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່? ໂດຍ. ຢູ່ດີມີແຮງຢູ່ ແຕ່ວ່າຂາດ ຂາດອັນນີ້ໄຫ້. ຫື? ຂາດເດັກນ້ອຍໄຫ້. ໄຫ້ ເດັກນ້ອຍໄຫ້. ເປັນຫຍັງເກາະ? ບໍ່ມີຫຍັງກິນແລ້ວກໍໄຫ້. ບໍ່ມີຫຍັງກິນກໍໄຫ້. ໂດຍ ພາກັນໄປຫາເລາະຊື້ ຈັກບໍ່ມີບ່ອນໄປຂາຍ. ເອີຍ ໄປພໍ້ເພິ່ນຢູ່ຂ້າງທາງຫັ້ນແຫຼະພີ່ນ້ອງເນາະ. ກໍເລີຍວ່າ ໂອ້ ໄປທາງໃດເດ້ ວ່າສອງຜົວເມຍນີ້ ອຸ້ມລູກຜູກເຕົ້າໄປ ກິນຂະໜົມ ເຮົາເອົາໃຫ້ກິນນີ້ພີ່ນ້ອງເອີຍເນາະ ຄົນນ້ອຍ. ແຊບບໍ່ອີ່ຫຼ້າ ດາວເຮືອງ? ແຊບ ແຊບ. ໄປຊິພາພອຍໄຊໄປຫຼັກ 3 ພີ່ນ້ອງເອີຍເນາະ ກໍເລີຍເຫັນບ່າວສິງກັບເມຍ ກໍເລີຍແວະມາຫຼິ້ນນຳເພິ່ນພີ່ນ້ອງເນາະ ມາຖາມຂ່າວ ຂ່າວນຳກັນນີ້ແຫຼະພີ່ນ້ອງເອີຍເນາະ. ໃຫຍ່ແລ້ວເນາະ ນີ້ກໍໄດ້ເນາະ. ໂດຍ ແຂ້ວຈັກເຫຼັ້ມແລ້ວບາດນີ້ ອອກຈັກເຫຼັ້ມແລ້ວ ສາວອັນດາວເຮືອງນີ້? ຂະໜົມໄປໃຫ້ ໃຊ່ ຂະໜົມເຈົ້າບໍ່? ເຫຼັ້ມຫົກເຫຼັ້ມ. ສອງເຫຼັ້ມແລ້ວບໍ່ ບ່າວສິງ? ຫຍັບໃກ້ໆກັນ ນຶກວ່າກັບເມຍນະ. ຢູ່ໃກ້ໆກັນ ປົງສີ່ເຫຼັ້ມນະເນາະ. ໂດຍ. ຊິເປັນສາວແລ້ວເດ້ນີ້ ບໍ່ໄດ້ພໍ້ກັນນີ້ ຈັກໜ້ອຍກໍເນາະ ມາພໍ້ກັນອີກເທື່ອໜຶ່ງໂຢ. ເວົ້າເປັນແລ້ວບາດນີ້. ແມ່ນ. ຕອນນີ້ກໍເລີ່ມອືອໍຫໍ່ໝົກແລ້ວບໍ່? ແມ່ນ. ພີ່ນ້ອງເນາະ ຢ້ານເພິ່ນບໍ່ເຄີຍເຫັນ. ບໍ່? ເບິ່ງແລ້ວເຂົາມາທາງນີ້. ພອຍໄຊກໍເວົ້າເປັນເກັ່ງໝົດພີ່ນ້ອງເນາະ. ຄົນນ້ອຍໆນີ້ ບໍ່ຄ່ອຍກິນເຂົ້າ. ລູກເຈົ້າກິນເຂົ້າຫຼາຍບໍ່? ໂດຍ. ເບິດມື້. ເຈົ້າກໍປ້ອນຢາວິຕາມິນໃຫ້ມັນ. ໂອ້ຍ ກິນສາລະພັດແລ້ວ. ຍັງບໍ່ກິນ ກິນແຕ່ນົມຢ່າງດຽວ. ນົມກ່ອງ ນົມແມ່. ນົມອັນນີ້ແຫຼະ ນົມກ່ອງນີ້ແຫຼະ. ເພິ່ນບໍ່ໄດ້ກິນນົມແມ່ແລ້ວ ອອກແຕ່ດົນແລ້ວ ອອກແຕ່ປີກັບ 7 ເດືອນ. ໂດຍ. ອັນນີ້ມີແຕ່ກິນແຕ່ນົມມັນກ່ອງຢ່າງດຽວ. ເຂົ້າບໍ່ກິນ. ເຂົ້າບໍ່ກິນ. ລູກເຈົ້າກິນເບິດທຸກຢ່າງເນາະ. ກິນທຸກຢ່າງ. ຈຳພໍແລ້ວໂຕຈັ່ງໃຫຍ່ພີ່ນ້ອງເນາະ. ໂດຍ ມັນກິນເຂົ້າ. ກິນມື້ໜຶ່ງຈັກສາມ ສາມຄາບເລີຍບໍ່? ແມ່ນ. ສີ່ ສາມຄາບແລງ. ນີ້ແຫຼະຈັ່ງໃຫຍ່ໄວເນາະ ດາວເຮືອງເນາະ. ພີ່ນ້ອງເອີຍເນາະ ນ້ອງພອຍໄຊລາວວ່າໂຕກະຕິດດຽວ 2 ປີປາຍແຫຼະ ໄປທຽບກັບນ້ອງລາວວ່ານ້ອງຈົນໃຫຍ່ກວ່າ. ເອີຍເນາະ ເບິ່ງດູນ້ອງຫາລູກ ນ້ອງໃຫຍ່ກວ່າເຈົ້າແລ້ວເດ້ຫະ ນະ ກໍເກີດຕາມຫຼັງ. ໄດ້ປີຈັກເດືອນແລ້ວນະນີ້ນະ? ປີກັບ 4 ເດືອນ. ປີ 4 ເດືອນແຫຼະ. ແມ່ນ. ອໍ ພີ່ນ້ອງເອີຍເນາະ ແປັບໆໜຶ່ງເນາະ ບ່າວສິງເນາະ. ໂດຍໆ. ແຕ່ຊຸມເຈົ້າກໍລ້ຽງເກັ່ງເນາະ. ໂດຍ ເທວະດາເບິ່ງຊ່ອຍ. ແມ່ນອີ່ຫຼີຫັ້ນແຫຼະ ເທວະດາເພິ່ນເບິ່ງຊ່ອຍ ແລ້ວກໍຜູ້ໃຫຍ່ໃຈບຸນເບິ່ງນຳຫັ້ນແຫຼະເນາະ. ໂດຍ. ພີ່ນ້ອງເອີຍເນາະ ລ້ຽງກໍບໍ່ຄ່ອຍໄຂ້ປານໃດເນາະ. ໂດຍ. ແບບວ່າເພິ່ນກໍ ພີ່ນ້ອງເອີຍ ບໍ່ຄ່ອຍເຈັບຄ່ອຍຫຍັງປານໃດເນາະ ລ້ຽງງ່າຍໆເລີຍພີ່ນ້ອງເອີຍເນາະ. ໂດຍ. ກາງຄືນກໍບໍ່ໄດ້ຄ່ອຍໄຫ້ບໍ່? ແມ່ນ ບໍ່ໄຫ້ ຫາມັນຢາກເພິ່ນບໍ່ໃຫ້ອຸ້ມ. ຢາກເພິ່ນບໍ່ເຄີຍເຫັນ ໃຫ້ອຸ້ມ. ແມ່ນແຫຼະ ຄົນບໍ່ເຄີຍເຫັນໜ້າ ບໍ່ວ່າໃຜແຫຼະ ເດັກນ້ອຍ ຢ້ານໝົດແຫຼະ. ເດ້ ເພິ່ນເບິ່ງພອຍໄຊ ເຫັນບໍ່ພີ່ນ້ອງເອີຍເນາະ. ເອົາບໍ່ນ້ອງລູກ? ເອົາບໍ່? ເອົາດາວເຮືອງໄປຢູ່ນຳບໍ່? ມັນເປັນຄູ່ກັນເລີຍ. ໄດ້ບໍ່? ໄດ້ບໍ່ພອຍໄຊ? ຫຶ? ບໍ່ເອົາ. ບໍ່ເອົາ. ເອົາ. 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 ໄປບໍ່? ໄປຢູ່ນຳເອື້ອຍບໍ່? ໄປບໍ່? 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 ໄປຢູ່ນຳເອື້ອຍບໍ່? ໄປບໍ່? ໄປບໍ່? ເບິ່ງແດ່ ລາວເບິ່ງຄັກເລີຍເດ້ພີ່ນ້ອງເນາະ. ເບິ່ງເລີຍ. ໄປບໍ່? ໄປຢູ່ນຳເອື້ອຍ. ຊຸມເຈົ້າເອົາເຂົ້າຫຍັງປ້ອນ? ອັນເຂົ້າໜຽວນີ້ບໍ່? ເຂົ້າໜຽວ. ຫຍ້ຳບໍ່ ຫຼືແນວໃດ? ຫຍ້ຳກໍໄດ້. ໃຫ້ເປັນປັ້ນເລີຍບໍ່ບາດນີ້? ເປັນປັ້ນກໍໄດ້ ແນວໃດກໍໄດ້ ມັນກໍກິນເບິດ. ກິນເບິດປົກກະຕິ. ຖ້າມັນຈົກກິນເຂົ້າ ຈົກກິນໃນຕິບກໍໄດ້. ກິນເອງເລີຍເນາະ. ໂດຍ ມັນກິນເອງແລ້ວ. ພີ່ນ້ອງເນາະ ແຂ້ວ ຈັກໜ້ອຍແຂ້ວຫຼາຍນີ້ແຮ່ງກິນງ່າຍແຫຼະ. ຕອນນີ້ແຂ້ວລາວຍັງສີ່ເຫຼັ້ມເນາະ. ໂດຍ. ມັນອອກແຂ້ວເຕັມປາກນີ້ ແຮ່ງຊິກິນຫຼາຍ ຄິດວ່າເນາະ. ກິນຫຍັງກໍໄດ້ເດ້ພີ່ນ້ອງເນາະ. ອັນນີ້ຂະໜົມມັນຍັງວ່າມັນລະລາຍໄດ້ຢູ່ພີ່ນ້ອງເນາະ. ແມວເດີລູກ ແມວເດີ. ແມວ. ແມ່ນ ແມວ ແມວ. ເນາະ ມີຄົນເຂົ້າມາຫາຢູ່ບໍ່ຊ່ວງນີ້ ບ່າວສິງ? ມີແຕ່ບ່າວລາວພາເພີນກັບ ກັບໃຜ? ບ່າວສະຕູດິໂອ. ບ່າວສະຕູດິໂອ. ໃຜບ່າວສະຕູດິໂອ? ບ່າວລາວຫັ້ນແຫຼະ. ບໍ່ ລາວເຂົ້າມາແຕ່ດົນແລ້ວບໍ່ ເຂົ້າມາຫາເຈົ້າຫັ້ນນະ? ສອງສາມມື້ ວັນເສົາ. ແມ່ນ. ຊືນພຸ້ນ. ກໍຄືແບບນີ້ແຫຼະ ພີ່ນ້ອງກໍແວະວຽນມາຫາລາວເນາະ ເພາະວ່າດົນໆ ຈຶ່ງເຂົ້າມາເທື່ອໜຶ່ງເນາະ. ອີກຢ່າງໜຶ່ງກໍໄປຢູ່ແຕ່ເໜືອພຸ້ນ. ແມ່ນ. ພວກມື້ນີ້ໄປອັນຖ່າຍງານຢູ່ພຸ້ນແລ້ວເນາະ. ກໍຄືແບບລາວເອົາຫຍັງເຂົ້າມາໃຫ້ ເຂົ້າບໍ່ ຫຼືແນວໃດ? ເຂົ້າກັບຊີ້ນແຫ້ງ. ພໍໄດ້ໃຫ້ອັນນີ້. ພໍໄດ້ໃຫ້ຄົນນ້ອຍນີ້ເນາະ. ແມ່ນ. ລົ້ມປ່ອງໃຫ້ນະ. ລົ້ມປ່ອງແລ້ວລູກເອີຍ. ລະວັງເດີລູກເດີ ລົ້ມປ່ອງເດີ. ຫ່າງ ມັນຫ່າງ ຈ້ຳຕີນ ພະຕີນນ້ອຍໆໜຶ່ງ. ລົ້ມຕະຫຼອດ. ລົ້ມຕະຫຼອດ. ມັນຕ້ອງປູສາດເຂົາວ່າເນາະ. ແມ່ນແລ້ວ ມັນຫ່າງເກີນໄປ ມັນກໍ ມັນເປັນໄມ້ ໄມ້ຕະກີ້ເນາະ ໄມ້ອັນ ໄມ້ເປັນບໍ່ ຕອນປູຫະ? ແມ່ນ ໄມ້ເປັນຕະກີ້. ມັນລົດຫ້າວເຂົາຫະ ມັນແຫ້ງເນາະ. ມັນແຫ້ງ ມັນຕ້ອງຈັດລະບົບໃໝ່. ແມ່ນ. ເຂົາວ່າຕ້ອງຖອນອອກແລ້ວກໍປູໃໝ່ອີກ ເພາະວ່າມັນຫ່າງເລີຍ. ອັນດາວເຮືອງລາວຍ່າງໄປແລ້ວ ແຂ້ງລາວກໍຕົກລົງ ພີ່ນ້ອງເອີຍເນາະ. ນີ້ນ້ອງຫາລູກ ເຫັນບໍ່? ເຈົ້ານະຂີ້ດື້ ເຈົ້ານະ. ມີຄົນເຂົ້າມານວດມາຫຍັງຢູ່ບໍ່ ບ່າວຊິງ? ຍັງບໍ່ເຫັນ. ທຸກມື້ນີ້ບໍ່ເຫັນບໍ່? ບໍ່ເຫັນ. ເรีຍກວ່າຄົນມາໃຊ້ບໍລິການຢູ່ ບໍ່ມີ. ໄດ້ກໍຄືໄປຫາໄປນວດກໍໄດ້ໜ້ອຍ ໄດ້ 5,000 ກໍຊື້ຂອງບໍ່ຕົກ. 5,000 ກີບໜຶ່ງໃຫ້. ແມ່ນ. ໂອ້ຍ ຊື້ໝີ່ກໍໄດ້ຫໍ່ດຽວມາປ້ອນອີກ ອີກເລື່ອງ ບໍ່ຈົບ. ບໍ່ ຈັກ 10 ຈັກ 20 ກໍຍັງໄຄໄດ້ເນາະ. ອັນນີ້ໃຫ້ໜ້ອຍໂພດເນາະ. ແມ່ນ. ໃຫ້ 5,000 ກໍຊື້ໝີ່ 5,000. ບາງເທື່ອມັນຖືກຄົນຂີ້ ຂີ້ໜຽວບໍ່? ແມ່ນ. ບໍ່ໃຫ້ຕິ? ບໍ່ໃຫ້. ພີ່ນ້ອງເອີຍເນາະ. ເຮົາກໍວ່າຊິໃຫ້ລາວນວດໃຫ້ພ້ອມແຫຼະ. ມື້ນີ້ຮູ້ສຶກວ່າແບບຕຶງໆຢູ່ໃນແຖວນີ້ ແຖວກ້ານຄໍນີ້ນະ ບໍ່ໄດ້ນວດແຕ່ດົນແລ້ວເນາະ. ມີນ້ຳ ມີນ້ຳ ບໍ່ໄດ້ອີ່ມເຂົ້ານະ. ອາກາດມື້ນີ້ກໍແດດ ພີ່ນ້ອງ ແດດ ມີລົມຢູ່ ແຕ່ບໍ່ໜາວ ພໍຢູ່ນະ. ໜຽວເລີຍ ຫຼິ້ນໜຽວເລີຍ. ນາງຈະເຂົ້າຫ້ອງນ້ຳ ກະ ຫ້ອງນ້ຳບໍ່ໄດ້ສູບເຂົ້ານາງເອີຍ. ກະ ພີ່ນ້ອງເອີຍເນາະ ເບິ່ງຄັກ ພີ່ນ້ອງເອີຍເນາະ. ໃຫຍ່ມາພັດ ເບິ່ງພໍ່ດູ ເບິ່ງພໍ່ເບິ່ງລູກກ່ອນ. ໂອ້ ຊົງດຽວກັນໄດ໋ເນາະ ມີບຸນຢູ່ເນາະ. ພີ່ນ້ອງເອີຍເນາະ. ເຈົ້າວ່າລູກເຈົ້າຄືເຈົ້າບໍ່? ຈັກວ່າເດ້. ຮະ? ບໍ່ເຫັນ. ເບິ່ງໄປເບິ່ງຄືກັນກັບພໍ່. ບໍ່? ແມ່ນ. ແລກໆຄິດວ່າເພິ່ນຊິລ້ຽງບໍ່ໄຫວ ພີ່ນ້ອງເນາະ. ບັດແລ້ວຄືລ້ຽງງ່າຍລູກລາວ ພີ່ນ້ອງເອີຍເນາະ. ລ້ຽງງ່າຍຢູ່ເນາະ. ບາງທີເພິ່ນບໍ່ສະບາຍກໍໄຫ້ຢູ່. ແຕ່ໜຶ່ງຊົດແຈ້ງເລີຍ. ມີແບບເພິ່ນບໍ່ສະບາຍອັນໜັກຢູ່ບໍ່ ຫຼືວ່າແບບທຳມະດາ? ທຳມະດາ. ເວລາເພິ່ນເປັນໄຂ້ເປັນຫຍັງ? ບາງທີກໍໜັກແດ່ ບາງທີກໍທຳມະດາແດ່. ບໍ່ວ່າໄປ. ໜັກນີ້ໄດ້ພາໄປຫາໝໍບໍ່ ຫຼືແນວໃດ? ຊື້ຢາໃຫ້ກິນ. ຊື້ຢາໃຫ້ກິນຊື່ ໆ. ຫາໝໍບໍ່ມີໃຜພາໄປ. ອໍ ຜູ້ນີ້ກາຍໄປກາຍມາ ຄືເຂົາບອກວ່ານີ້. ອໍ ຄືແບບບໍ່ໄດ້ພາໄປເນາະ ມີແຕ່ຊື້ຢາໃຫ້ກິນ. ໂດຍ. ເຈົ້າລະຍ່າງໄປຊື້ເນາະ ຢາເນາະ. ຍ່າງໄປຊື້ພຸ້ນລະ ຫຼັກ 3 ພຸ້ນລະ. ຍ່າງໄປຊື້ຫຼັກ 3 ພຸ້ນບໍ່? ໂດຍ. ອໍ ເປີດຊິຍ່າງໄປເປີດມາກໍແດດອີກ ເປີດຊິຮອດ. ຢ່າເປັນຫຍັງເດີ ອີຫຼ້າເດີ ໃຫຍ່ມາເບິ່ງພໍ່ເບິ່ງແມ່ເດີ ຍິນບໍ່ ດາວເຮືອງ? ເດັກຈະອອກກັນໄປ ບັດມັນພໍດີມາ ບັດແດດອີກຄືເກົ່າ. ແມ່ນໆໆໆ ເອີ ຊິຍ່າງຮອດ. ເຈົ້າຍ່າງໄປຊິຮອດ ຖ້າເຈີຄົນໃຈດີຄືຢູ່ ໃຫ້ນັ່ງລົດໄປນຳ. ໂດຍ. ຖ້າເຈີຄົນແບບເນາະ ອັນໃນຫົນທາງຫັ້ນນະ ພີ່ນ້ອງ ເວົ້າງ່າຍໆເນາະ ໄປແລ້ວ ໄປພໍ້ເຫັນຫຍັງ ແລ້ວກໍຄືແບບຊວນຂຶ້ນລົດແບບນີ້ນະ ພີ່ນ້ອງເນາະ. ນ້ອງຕອນນັ້ນຫັ້ນແຫຼະ. ຄືເຈີເຮົາຍັງໄຄ ເຮົາກໍຍັງວ່າຊວນມານຳຫັ້ນນະ. ໂດຍ. ມັນກໍມີຫຼາຍຄົນຢູ່ດອກ ພີ່ນ້ອງເນາະ. ໂດຍ. ຄັນວ່າເພິ່ນໂບກ ພິ່ນໂບກ ເຂົາເຈົ້າກໍຊິໃຫ້ໄປນຳຢູ່ ອັນນີ້ບາງທີເພິ່ນຍ່າງໄປເລີຍໆ ພີ່ນ້ອງເນາະ. ບໍ່ໄດ້ໂບກລົດເພິ່ນຫັ້ນນະ. ໂອ້ຍ ໃສ່ໃຈຍັງຫຼາຍຢ່າງໄປ. ບາງທີກໍເກງໃຈເຂົາເຈົ້າເນາະ. ແມ່ນ. ພີ່ນ້ອງເນາະ ໄປຫາພໍ່ເຖົ້າຢູ່ບໍ່? ພໍ່ເຖົ້າຢູ່ໃສຕອນນີ້? ຈັງຫວະກໍບໍ່ໄດ້ໂທຫາເພິ່ນຫຼາຍມື້ແຕ່ ພໍ່ເຖົ້າພາຍໃດ໋. ແມ່ນ. ລາວຢູ່ບ້ານບໍ່ ຫຼືວ່າຢູ່ໃສ? ຢູ່ປາກເຊບໍ່? ໄປຢູ່ປາກເຊອີກແລ້ວບໍ່? ແມ່ນ. ບໍ່ໄດ້ເຫັນເພິ່ນແຕ່ດົນແລ້ວ ເຮົາກໍໄດ້ ໄປເບິ່ງ ເບິ່ງ ເບິ່ງ. ພາແມ່ໄປຍ່ຽວໄປ. ບໍ່ ລູກຂ້ອຍລາວຢາກໄປຍ່າງຫຼິ້ນຊື່ໆ. ໂດຍ. ລາວບໍ່ຢາກຢູ່ຊື່ໆ ລາວຢາກຍ່າງເບິ່ງຫັ້ນເບິ່ງນີ້. ອ້າວ ພີ່ນ້ອງເອີຍເນາະ ກໍຊິປະມານນີ້ເນາະ ກໍໄດ້ມາຢ້ຽມມາຢາມທາງບ່າວສິງເພິ່ນ ດົນໆ ຈະເຂົ້າມາຫາກັນເທື່ອໜຶ່ງເນາະ. ຢູ່ດີມີແຮງຢູ່ຄືເກົ່າເນາະ ບ່າວເນາະ. ໂດຍ ໂດຍ. ໂດຍ. ໃຄແນ່ຍັງມີຄົນມາຢ້ຽມຢາມລາວຢູ່ ພີ່ນ້ອງເອີຍເນາະ ຢ້ຽມຢາມຖາມຂ່າວແບບ ໃຄແນ່ແມ່ ມີທາງຜູ້ໃຫຍ່ໃຈດີມາຊ່ວຍ ເພິ່ນເຮັດແຍງຊ່ອຍ. ແມ່ນຫັ້ນແຫຼະ. ໂດຍ. ເພິ່ນ ຊິບໍ່ມີຜູ້ໃຫຍ່ໃຈດີຊ່ວຍເຂົ້າມາກັນແລ້ວ ມາຊະນະ. ເພິ່ນບໍ່ຖິ້ມບໍ່ປະເນາະ. ໂດຍ ເພິ່ນບໍ່ຖິ້ມບໍ່ປະ. ເພິ່ນຍັງເຫັນເນາະ. ໂດຍ. ເພິ່ນຍັງເຫັນຄອບຄົວບ່າວສິງຢູ່ ພີ່ນ້ອງເນາະ. ນ້ອງດາວເຮືອງນີ້ມີບຸນຫຼາຍເດ້ ພີ່ນ້ອງເນາະ. ເກີດມາກໍມີຜູ້ໃຫຍ່ຊົດຊ່ວຍ ກໍຝາກເງິນໄວ້ຊຸດຕອນລາວຄອດເນາະ. ແມ່ນ. ແລ້ວລາວກໍໄປອັນນັ້ນ ລາວກໍໄປຄອດໃນໂຮງໝໍ ພີ່ນ້ອງເນາະ. ຜູ້ໃຫຍ່ໃຈດີເພິ່ນຊ່ອຍເຂົ້າມາ ແລ້ວພໍດີໄປຄອດອີດາວເຮືອງ. ໂດຍ ບຸນມີເນາະ. ບຸນມີ. ຊື່ກໍງາມ ນ້ອງດາວເຮືອງເນາະ. ໂດຍ. ດອກດາວເຮືອງ ພີ່ນ້ອງເອີຍເນາະ. ດີຈົບ. ກໍດີແລ້ວເນາະ. ໂດຍ. ມາເທື່ອໜ້າຊິບໍ່ເວົ້າບໍ່ນີ້ຫື? ເວົ້າ. ເນາະ. ເອົ້າ ບັດນີ້ກໍເນາະ ພີ່ນ້ອງ ກໍຂໍໂຕແຫຼະ ພີ່ນ້ອງເອີຍເນາະ. ດຽວອັນໃຫ້ບ່າວສິງເພິ່ນນວດເພິ່ນຫຍັງໃຫ້ກ່ອນ ຈັກເລັກຈັກນ້ອຍເນາະ. ອັນປວດກັ້ນຄໍຢູ່ ພີ່ນ້ອງເອີຍເນາະ. ໂດຍ. ເອົາ ລ່ຳລາເລີຍເດີເນາະ. ໂດຍ ຢູ່ດີມີແຮງເນາະ. ໂດຍ ສະບາຍດີ. ສະບາຍດີເດີ ສະບາຍດີເດີ. ຂອບຄຸນ FC ເບິດທຸກຜູ້ທຸກຄົນ ຂອບຄຸນຜູ້ໃຫຍ່ໃຈດີທີ່ຊົດຊ່ວຍອັນນ້ອງດາວເຮືອງມາເນາະ. ໂດຍ. ຢູ່ດີມີແຮງເບິດທຸກຜູ້ທຸກຄົນເນາະ. ໂດຍ ໂດຍ ໄປ ເອົາ ສະບາຍດີອີກເທື່ອໜຶ່ງພີ່ນ້ອງ. ໂດຍ ສະບາຍດີ.